ກເຮົາມາມ່ວນຊື່ນນຳກັນ ຮຽນຮູ້ຮ່ວມກັນ. ສະບາຍດີນ້ອງໆ ແລະ ໝູ່ເພື່ອນໝົດທຸກຄົນ. ຂໍຕ້ອນຮັບເຂົ້າສູ່ລາຍການສຶກສາຮູບແບບໃໝ່ ທີ່ຈະພານ້ອງໆ ໄປມ່ວນຊື່ນ ພ້ອມກັນຮຽນຮູ້ໄປພ້ອມກັນໃນລາຍການຮຽນຮູ້ຮ່ວມກັນ. ກັບມາພົບກັນອີກແລ້ວກັບເອື້ອຍນົກຍຸງ ຮັບໜ້າທີ່ດຳເນີນລາຍການ. ອ້າວ ສະບາຍດີອ້າຍແດງ. ສະບາຍດີນົກຍຸງ. ແມ່ນຖືຫຍັງມານໍ ຄືຫຼາຍແທ້? ໂອ້ ອັນນີ້ບໍ? ອັນນີ້ແມ່ນກະຕ່າໝາກໄມ້ທີ່ອ້າຍກຳລັງຈະເອົາໄປເຮືອນ. ໂອ້ ດີແທ້. ແລ້ວອ້າຍແດງຮູ້ບໍ່ວ່າໝາກໄມ້ຢູ່ໃນກະຕ່ານັ້ນມີຈຳນວນຫຼາຍປານໃດ? ອ້າຍກໍບໍ່ຮູ້ຄືກັນ ຍັງບໍ່ທັນໄດ້ນັບເທື່ອ. ແລ້ວນ້ອງໆ ທາງບ້ານເດ ເຄີຍສັງເກດບໍ່ວ່າ ຢູ່ໃນສິ່ງແວດລ້ອມອ້ອມຕົວເຮົາ ມີຈຳນວນຕົວເລກຢູ່ໃດ? ຊັ້ນມື້ນີ້ເອື້ອຍນົກຍຸງຈະພານ້ອງໆ ໄປຊອກຫາ ແລະ ຮຽນນັບຈຳນວນຕົວເລກທີ່ມີຢູ່ໃນສິ່ງຕ່າງໆ ອ້ອມຕົວເຮົາ. ແລ້ວອ້າຍແດງເດ ຢາກຮູ້ບໍ່? ຢາກຮູ້ແທ້. ຊັ້ນພວກເຮົາໄປເບິ່ງພ້ອມໆ ກັນເລີຍ. ມ່ວນຊື່ນກັບນິທານ. ສະບາຍດີນ້ອງໆ, ກັບມາພົບກັບສາວຄູນົກອຽງອີກແລ້ວໃນຊ່ວງມ່ວນຊື່ນກັບນິທານ. ເຊິ່ງນິທານໃນມື້ນີ້ກໍມີຊື່ເລື່ອງວ່າ ກະຮອກນ້ອຍນັກຄຳນວນ. ເຊິ່ງເລື່ອງລາວຈະເປັນແນວໃດນັ້ນ ໄປຕິດຕາມພ້ອມໆ ກັນເລີຍ. ມີກະຮອກນ້ອຍໂຕໜຶ່ງ ອາໄສໃນປ່າໃຫຍ່ກັບໝູ່ສັດນ້ອຍໃຫຍ່. ລາວເປັນຄົນທີ່ມັກສັງເກດທຸກຢ່າງ ແລະ ມັກນັບຈຳນວນຂອງສິ່ງຕ່າງໆ ທີ່ລາວໄດ້ພົບເຫັນ, ຈົນເຮັດໃຫ້ໝູ່ສັດສົງໄສ ແລະ ກໍຫົວຂວັນໃນສິ່ງທີ່ລາວເຮັດ. ຢູ່ມາມື້ໜຶ່ງ ໄດ້ມີງູໃຫຍ່ ແລະ ແຫຼວ ເຂົ້າມາຫາກິນຢູ່ເຂດຂອງພວກເຂົາ. ເຫຼົ່າສັດນ້ອຍຕ່າງກໍພາກັນຢ້ານກົວ ຈົນບໍ່ກ້າອອກໄປຫາອາຫານ. ກະຮອກນ້ອຍ ລາວໄດ້ສັງເກດພຶດຕິກຳຂອງງູ ແລະ ແຫຼວເວລາອອກຫາກິນ ໂດຍການໃຊ້ກ້ອນຫີນນັບເວລາທີ່ເຫັນສັດຮ້າຍທັງສອງ. ລາວໄດ້ສັງເກດຢູ່ປະມານ 3 ວັນຈຶ່ງໄດ້ຮູ້ວ່າ ເມື່ອເຫັນງູອອກມາ, ລາວເລີ່ມນັບກ້ອນຫີນ ຈົນຮອດກ້ອນທີຫ້າ ກໍຈະເຫັນແຫຼວບິນຜ່ານມາ. ລາວຈຶ່ງໄດ້ວາງແຜນທີ່ຈະສູ້ກັບງູ ແລະ ແຫຼວ ໂດຍໃຊ້ວິທີການນັບເລກ. ມື້ຕໍ່ມາ, ລາວໄດ້ເອົາຕົວເອງໄປຢືນຖ້າຢູ່ກາງເດີ່ນ. ເມື່ອຮອດເວລາງູອອກມາ, ລາວກໍເລີ່ມນັບກ້ອນຫີນ. ເມື່ອຮອດກ້ອນທີຫ້າ, ລາວກໍເຫັນເງົາຂອງແຫຼວຢູ່ເທິງຟ້າ. ສັດຮ້າຍທັງສອງໄດ້ແນມເຫັນກະຮອກ. ທັງງູ ແລະ ແຫຼວໄດ້ພຸ່ງເຂົ້າມາຫາກະຮອກຢ່າງໄວ ເພື່ອຫວັງຈະກິນກະຮອກນ້ອຍ. ງູກໍໄດ້ໂດດເຂົ້າມາໃສ່ກະຮອກ. ໃນເວລາດຽວກັນນັ້ນ, ແຫຼວກໍກາງກົງເລັບອອກ ເພື່ອຈະຈັບກະຮອກເຊັ່ນກັນ. ແຕ່ຍ້ອນຄວາມສະຫຼາດ ແລະ ເກັ່ງເລື່ອງການຄຳນວນ, ກະຮອກນ້ອຍຕັ້ງສະຕິ ເພື່ອກະຈັງຫວະ ພ້ອມທັງນັບເລກໃນໃຈ ໜຶ່ງ ສອງ ສາມ ແລ້ວກໍໂດດອອກຈາກຈຸດນັ້ນທັນທີ. ກົງເລັບແຫຼວກໍຈັບຖືກໂຕງູ. ດ້ວຍຄວາມຕົກໃຈ, ງູກໍກ້ຽວເອົາໂຕແຫຼວພ້ອມກັດໄປທີ່ປີກຂອງແຫຼວ. ສັດທັງສອງຕໍ່ສູ້ກັນຢ່າງຮຸນແຮງ. ໃນທີ່ສຸດ, ງູ ແລະ ແຫຼວກໍຈົບຊີວິດລົງ. ໝູ່ສັດທັງຫຼາຍດີໃຈ ແລະ ຊົມເຊີຍກະຮອກນ້ອຍ ທີ່ໃຊ້ຄວາມສາມາດໃນການນັບເລກໄປຕໍ່ສູ້ກັບສັດຮ້າຍທັງສອງຈົນສຳເລັດ ແລະ ເຮັດໃຫ້ປ່າກັບມາມີຄວາມສຸກອີກຄັ້ງ. ເປັນແນວໃດນ້ອງໆ ສຳລັບນິທານໃນມື້ນີ້? ມ່ວນຫຼາຍເລີຍລະນົກຍຸງ. ກະຮອກນ້ອຍນີ້ທັງເກັ່ງ ແລະ ສະຫຼາດອີ່ຫຼີ. ແມ່ນແລ້ວອ້າຍແດງ, ກະຍ້ອນລາວເປັນຄົນເອົາໃຈໃສ່ໃນການຮຽນຮູ້ນີ້ແຫຼະ. ອ້າຍແດງ, ແລ້ວນ້ອງໆ ບ້ານປ່າຜາສຸກເຮົາເດ ເປັນແນວໃດ? ເຂົາເຈົ້າເກັ່ງຄືກະຮອກນ້ອຍບໍ່? ເກັ່ງແທ້. ເພາະໝູ່ເພື່ອນຂອງພວກເຮົາໃນບ້ານປ່າຜາສຸກ ກໍມັກສັງເກດ ແລະ ຮຽນຮູ້ຢູ່ຕະຫຼອດເວລາຄືກັນ. ນ້ອງໆ ຢາກຮູ້ບໍ່ວ່າພວກເຂົານັ້ນເກັ່ງສ່ຳໃດ? ໄປ, ພວກເຮົາໄປເບິ່ງນຳກັນເລີຍ. ສະບາຍດີ ສັນຕິ. ໄປ ພວກເຮົາໄປນັ່ງຫຼິ້ນບ່ອນເກົ່າໄປ. ໄປປູນາ, ໄປບ່ອນກອງຮົ່ມໄມ້ຄືເກົ່າ. ເອ ເຖົ້າຕຸ້ຍນີ້ໄປໃສນໍ ບໍ່ເຫັນມາປານນີ້? ພວກເຈົ້າຮູ້ບໍ່ວ່າສິ່ງທີ່ພວກເຈົ້າເອົາມານີ້ມີຈຳນວນເທົ່າໃດ? ໜຶ່ງ ສອງ ສາມ. ຂ້ອຍມີມັນດ້າງສາມຫົວ. ໜຶ່ງ ສອງ ສາມ ສີ່ ຫ້າ. ຂອງຂ້ອຍມີໝາກມອນໄຂ່ຫ້າໜ່ວຍ. ຂ້ອຍມີໝາກກ້ຽງໜຶ່ງໜ່ວຍ. ທຸກຄົນ, ຂ້ອຍມາແລ້ວ. ທຸກຄົນ, ເຮົາກໍກິນອີ່ມແລ້ວ. ບັດນີ້ເຮົາມາຫາແນວຫຼິ້ນນຳກັນເຖາະ. ແລ້ວຈະຫຼິ້ນຫຍັງດີລະ? ຄິດອອກແລ້ວ. ເຮົາມາຫຼິ້ນເກມນັບຈຳນວນໃນທຳມະຊາດອ້ອມໂຕເຮົາກັນເຖາະ. ໂອ້ ເກມນັບຈຳນວນ. ໝູ່ເພື່ອນເຫັນເຕົ່າເຫຼົ່ານັ້ນບໍ່? ເຮົາມານັບຈຳນວນເຕົ່າເຫຼົ່ານັ້ນໄປວ່າມີເທົ່າໃດ? ໜຶ່ງ ສອງ ສາມ ສີ່. ມີເຕົ່າສີ່ໂຕ. ໂອ້ ເບິ່ງນັ້ນແມ້ໝູ່ເພື່ອນ. ມີເຕົ່າມາເພີ່ມອີກໂຕໜຶ່ງ. ຊັ້ນເຮົາມານັບໃໝ່ນຳກັນເນາະ. ໜຶ່ງ ສອງ ສາມ ສີ່ ຫ້າ. ໂອ້ ມີເຕົ່າທັງໝົດຫ້າໂຕ. ໝູ່ເພື່ອນເຫັນຫ່ານນັ້ນບໍ່? ເຮົາມານັບຈຳນວນຫ່ານນຳກັນໄປ. ໜຶ່ງ ສອງ ໂອ້ ມີລູກຫ່ານເພີ່ມເຂົ້າມາອີກ. ໜຶ່ງ ສອງ ສາມ ສີ່ ຫ້າ ຫົກ. ໝູ່ເພື່ອນນັບທັນບໍ່? ມີຫ່ານທັງໝົດຫົກໂຕ. ວ້າວ ນົກ! ໝູ່ເພື່ອນເຫັນໂຕນົກຢູ່ທາງນັ້ນບໍ່? ມາ ມາ ພວກເຮົາມານັບຈຳນວນນົກໄປພ້ອມກັນ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10. ວ້າວ ມີນົກ 10 ໂຕ. ວ້າວ ມ່ວນແທ້ອ້າຍແດງ! ປູນາ, ສັນຕິ ແລະ ໝູ່ຂອງລາວ ມີແຕ່ຄົນເກັ່ງໆເລີຍ, ຊ່າງສັງເກດ ແລະ ນັບເລກເກັ່ງໆ. ແມ່ນແລ້ວ, ທີ່ສຳຄັນ ພວກເຂົາຍັງມີນ້ຳໃຈຊ່ວຍເຫຼືອແບ ບ່ງປັນເຊິ່ງກັນແລະກັນນຳອີກ. ແລະ ນ້ອງໆຢູ່ທາງບ້ານເດ ເປັນຄົນມີນ້ຳໃຈ ແລະ ນັບເລກເກັ່ງຄືໝູ່ຂອງພວກເຮົາບໍ່? ແມ່ນແລ້ວ, ນ້ອງໆທາງບ້ານລອງໄປສັງເກດສິ່ງຕ່າງໆທີ່ມີຢູ່ອ້ອມໂຕ ແລ້ວຮຽນນັບເລກຈາກສິ່ງຕ່າງໆໃຫ້ເກັ່ງຄືປູນາ, ສັນຕິ ແລະ ໝູ່ຂອງລາວແດ່ເດີ. ແລ້ວກັບມາພົບກັບເອື້ອຍນົກຍູງ ແລະ ອ້າຍແດງໄດ້ໃໝ່ໃນຕອນໜ້າ. ສຳລັບມື້ນີ້ຂໍກ່າວຄຳວ່າສະບາຍດີ. ບາຍບາຍ. ບາຍບາຍ.